ອງເຂົາເຈົ້າບອກວ່າ ບໍ່ເປັນຫຍັງ. ສະບາຍດີ. ຣີວິວສະໜາມໃຫ້ແດ່. ໂອ້ ງ່າຍຫຼາຍປີນີ້ ໜ້າແລ້ໂລດແຫຼະສູ ປາໜ້ອຍດຽວ ຄ້າຍໆພວກເຈົ້າແລ່ນອັນໄປຫຼວງພະບາງຫັ້ນນະ 385 ນະ. ບໍ່ຕ້ອງເຊື່ອ ບໍ່ເຊື່ອ ບໍ່ເຊື່ອ ປາໜ້ອຍດຽວ. ທຳພາດຜິດກົດແລ້ວ. ປາໝ່ອງຂຶ້ນທຳອິດນີ້ກໍປາຢູ່ ແຕ່ວ່າມັນເປັນທາງດິນ ທາງເຂົາເຈົ້າດຸດແລ້ວ ບັດຂາລົງຫັ້ນຈະເປັນປ່າ ເປັນປ່າໄມ້ໄຜ່ຫຍັງ ແລ້ວກໍປ່າຢາງ. ຂ້າມນ້ຳບໍ່? ບໍ່ມີນ້ຳ ແລ້ວໄປອີກໄລຍະໜຶ່ງ ແລ້ວກໍໄປຂຶ້ນພູຫັ້ນ ເອີ້ນເປັນປ່າແທ້. ລູກທີສອງເປັນປ່າເບິດ ແລ້ວຂາລົງຈະເປັນທາງປົກກະຕິ ແລະລູກທີສາມເປັນທາງດິນຂຸດໄປ ແລະແຕ່ຂາລົງຫັ້ນເປັນປ່າ ເປັນປ່າປະສົມປ່າ. ຖືກແດດ ປ່າຢາງ ຖືກແດດຈັກເປີເຊັນ? ຖືກແດດ 40 ເປີເຊັນ. ຝາກເຖິງນັກແລ່ນໃນນາມອາດີກ່ອນ. ເຈີແຕ່ແດດ ແດດຢ່າງດຽວ. ບາງເທື່ອກໍໄດ້ມຸດໜ້ອຍໜຶ່ງ ເຮົາກໍບໍ່ຮູ້ວ່າມັນມີຝົນຕົກນີ້ເດ້ ຊື້ນໆໜ້ອຍໜຶ່ງ ແຕ່ກໍບໍ່ໜ້າຈະມີບັນຫາຫຍັງ ເພາະເຮົາຍັງຂີ່ລົດຈັກຂຶ້ນໄປໄດ້ຢູ່. ໂອເຄ ຂອບໃຈອາດີ. ໂອເຄ. ເອົາຈັ່ງໃດ ຄວາມຕຽມໂຕມື້ນີ້ເປັນຈັ່ງໃດ? ມື້ນີ້ບໍ່ໄດ້ຕັ້ງໃຈປານໃດ ຕຽມໂຕມາລອງລັນຊື່ໆ ບໍ່ໄດ້ເອົາແທ້. ຄິດວ່າຜົນງານຊິເປັນຈັ່ງໃດ? ຊິພະຍາຍາມລ້ຽງໄວ້ຫົວໃຈບໍ່ໃຫ້ເກີນ 150. ເອົາຈັກຊົ່ວໂມງ? ເອົາດີໆ ຄັດອອຟ 12. ຕອນນີ້ອັນບໍ່ເກີນ 150 ກໍຢູ່ອັນນ່າ 5:04. 5 ຊົ່ວໂມງ 40 ບໍ່ຕິ 5:04 ຄັນໄດ້ 5:04. ຊິຖ້າຖ່າຍວິດີໂອຕອນຮັບລາງວັນເດີ. ໄດ້ເດີ ໄດ້ເດີ ໄດ້ເດີ. ກໍຂໍໃຫ້ໄດ້ ແຕ່ວ່າກໍບໍ່ພາວປະໝາດ ເພາະວ່າມີຕ່າງປະເທດເກັ່ງໆມາຫຼາຍຢູ່. ແມ່ນ ໄດ້ຍິນວ່າສະປີດເທລຕຽມໂຕມາດີຢູ່ຕິ? ກະຕຽມປອກຂາມາເພື່ອບໍ່ໃຫ້ຫຍ້າມັນບາດຫັ້ນແຫຼະ. ຢູ່ລາວຕ້ອງເປັນ. ແມ່ນ ແລ້ວກະກົ້ມໄວ້ຫຼາຍໆ ດຽວຕໍໄມ້ຕຳຕາ. ຫວັງໝູ່ບ້ານຫັ້ນແຫຼະ ໜ້າຈະໄດ້ຢູ່. ຫວັງໝູ່ບ້ານນະ ໜ້າຈະໃຫ້ໄອ້ແກ້ວ. ໂອ້ຍ ເຈົ້າຫັ້ນແຫຼະ ເຕັມທີ່ເດີ ເຕັມທີ່ເດີ. ກະຊິພະຍາຍາມໃຫ້ຢູ່ຕາມເປົ້າໝາຍ ວ່າຊັ້ນຊະ ບໍ່ໄດ້ໃສ່ເບິດໃດ໋ ດຽວຊິບໍ່ມີແຮງກັບຂັບລົດເມືອ. ເຕັມທີ່ເດີ ເຕັມທີ່ ຖ້າຕິດຕາມ ແລະຕິດຕາມມື້ອື່ນວັນທິດຕອນບ່າຍໆ ເຫັນກັນ. ໂຊກດີ ເຈີກັນ. ເປັນຈັ່ງໃດມື້ນີ້ກັບມື້ອື່ນໜ້າທີ່? ມື້ອື່ນຮັບໜ້າທີ່ສະວີບເປີ 30 ຄິດວ່າຄືຊິໄໝ້ລະດັບໜຶ່ງ. ອີຫຍັງໄໝ້? ຜິວກ້ານຄໍນີ້ແຫຼະ. ຄາດຫວັງຫຍັງແດ່ກັບສະໜາມ? ຄາດວ່າຈະເຫັນວິວຂອງທິວທັດວັງວຽງ ແລ້ວກະເຫັນນັກແລ່ນຈົບເຂົ້າເສັ້ນໄຊທຸກຄົນມື້ອື່ນ. ແມ່ນ ເທື່ອແລກສະວີບເປີ 30 ຊິຈົບຈັກຊົ່ວໂມງກໍຍັງບໍ່ຮູ້. ຖາມປາເມື່ອກີ້ປະມານ 100 ກວ່າ. ເອົາຢູ່ແມ່ນບໍ່? ແມ່ນ ຄິດວ່າເອົາຢູ່. ບັນຍາກາດມື້ນີ້ເປັນຈັ່ງໃດ? ບັນຍາກາດ ບັນຍາກາດມື້ນີ້ກະຜູ້ຄົນກໍເລີ່ມມາທະຍອຍຮັບບີບກັນແລ້ວ. ສ່ວນຫຼາຍກໍຈະເປັນນັກແລ່ນປະເທດລາວເຮົານີ້ແຫຼະ ສ່ວນຕ່າງຊາດຍັງບໍ່ທັນໄດ້ເຫັນມາເທື່ອ. ກໍຫວັງວ່າທຸກຢ່າງຊິອອກມາໄດ້ດີເນາະ. ແມ່ນ ສະວີບເປີ 30. ແມ່ນ ສະວີບເປີ 30. ໂອເຄ thank you thank you. ໂອເຄ ໜ້າຈະມ່ວນເນາະ ນັກກິລາເຮົາມີແຕ່ຄົນເກັ່ງໆ ມາລຸ້ນກັນວ່າຊິເປັນຈັ່ງໃດມື້ອື່ນ. ມື້ອື່ນເຮົາຊັບພອດເຕັມທີ່ເນາະ ມື້ອື່ນເນາະ ສະວີບເປີເນາະ ອຸປະກອນຕ່າງໆ ເຄື່ອງດອກເຄື່ອງດື່ມ ບໍ່ໃຫ້ມີພາດຈັກຄົນນະ. ດຽວຄອຍເກັບງານ ງານນີ້ນະ. ເຮົາເປັນສະວີບເປີໄລຍະ 50 ກິໂລເນາະ ປີກາຍນີ້ກໍເປັນສະວີບເປີ 86 ວັງວຽງມາລະ. ມື້ອື່ນລູກຄ້າໝ່ອງປະມານ 20 ປາຍຄົນນີ້ແຫຼະ. ແມ່ນ ຄັດອອຟຈັກຊົ່ວໂມງ? ໄລຍະ 50 ເຮົານີ້ 12 12 ຊົ່ວໂມງ ປ່ອຍໂຕ 5 ໂມງເຊົ້າ. ມີແຕ່ອວຍພອນ ອວຍພອນນັກແລ່ນນະ ອວຍພອນ. ຂໍໃຫ້ນັກກິລາທຸກຄົນເນາະ ທີ່ລົງງານນີ້ເນາະ ປະສົບຜົນສຳເລັດ ບໍ່ເຈັບບໍ່ເປັນ. ໂອເຄ ມີແຕ່ເຈີກັນມື້ອື່ນ. ເອົາ ບາຍບາຍ. ມື້ອື່ນ ບາຍບາຍ. Are you ready, guys? Nine, eight, seven, six, five, four, three, two, one. ສອງ 30 30 ວິ 30 ວິ 30 ວິ ສູ້ໆ ສູ້ໆ. 2:30 ຈາກປາກເຊ. ທີມປາກເຊ ມີແຕ່ທີມບ້ານເຮົາເນາະ ເກັ່ງຫຼາຍ ມີແຕ່ຄົນເກັ່ງໆ. ທີສອງມາລະ ໄປຕໍ່ ໄປຕໍ່. 5.5 CP ແລກ 5.5 ມີຫຍັງແດ່? ມີໂຣໂຍດີ ມີຂະໜົມກົງກົງແກງແກງ ຖືວ່າສຸດຍອດ. ອັນນີ້ນ້ຳຫຍັງວະ? ໂອ້ ສະຕິງ ເອົາໂຄກຊະ. ມີເປັບຊີ ສຸດຍອດ ສຸດຍອດ. ມີເປັບຊີ ມີເຂົ້າຢູ່ຂ້າງໜ້າ ດຽວກິນນ້ຳກ່ອນ. ໂອເຄ ທີສາມ 30 ໂລ ປະມານ 2 ນາທີເດີ ເຮດທີສອງ 30 ໂລມາແລ້ວ ທີສາມ ປະມານ 2 ນາທີຕາມຫຼັງ ປະມານ 2 ນາທີເດີ ຕາມຫຼັງທີສອງ ສູ້ໆ ອ້າຍ. ດຽວຂຶ້ນເຂົາກ່ອນ ເຂົາລູກແລກ. 5 minutes ahead, number three. ສູ້ໆ. ທີຫ້າເດີ. Around 2 minutes ahead, fourth position. ໂອເຄ ທີສີ່ ເອີຍ ທີຫ້າໄປລະ ທີຫ້າ 30 ໄວຫຼາຍ ໄວຫຼາຍ ແຕ່ວ່າເຂົາເຈົ້າຫຼົງທາງແດ່. GPX ແມ່ນໄປຊື່ ແຕ່ລິບບິນລ້ຽວຊ້າຍເນາະ ແຕ່ກໍບໍ່ເປັນຫຍັງ ລິບບິນຫັ້ນຊັດເຈນ. ຖ້ານັກແລ່ນເບິ່ງລິບບິນກໍຊິໂອເຄ. ອັນນີ້ຫຼົງອີກລະ. ອີກຢ່າງມັນຍັງມືດແດ່ເນາະ ມັນກໍຫຼົງກັນໄດ້ ເພາະວ່າເຂົາເຈົ້າໃຊ້ຄວາມໄວຫຼາຍ ໄລຍະ 30 ເຂົາເຈົ້າໃຊ້ຄວາມໄວຫຼາຍ ອາດຈະເບິ່ງບໍ່ທັນ. ທີຫ້າມາແລ້ວເດີ ໄລຍະ 30 ມາແລ້ວ. ໂອເຄ ເລັວໆ ເລັວໆ ສີ່ ຫົກ ທີໜຶ່ງຜູ້ຍິງ ຫົກຄັບ number six, seven, seven men, seven position and six position. ຄົນລາວ ແປດ ໄປ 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 ທີເກົ້າ Let's go, let's go. ສະບາຍດີ 15 ອັນດັບທີ 15 ຕອນນີ້. ເກັບແມ້ ເກັບແມ້ ຜູ້ຍິງຂ້າງໜ້ານະ ບໍ່ໃຫ້ເສຍແມ້. ໂອ້ ນຳ 16 ໄປໄວເດີ 16 ໂຕ 16 16 ບໍ່ ຂໍຊິ ເຂົ້າໄປເດີ ຄ່ອຍໆເດີ. 16 17 Let's go. ສະບາຍດີ 18 18 18 30 18. Hello, fifth position, women. 20 ບໍ່ ອັນດັບ 20 20 21 overall 20 21 ປະມານນີ້. ສະບາຍດີ. ໂອ້ຍ ຊິບໍ່ນັບແລ້ວເດີ ບໍ່ແມ່ນແລ້ວ ດຽວໃຫ້ຂໍ້ມູນຜິດ. ແຕ່ວ່າຜູ້ຍິງນີ້ຫ້າແທ້ 30 ໂລ ເປັນຕາມ່ວນ. ອັນນີ້ວິວກຳລັງອອກຈາກປ່າ ກະດິບໆເຖື່ອນໆ ແຕ່ວ່າຈັ່ງໃດກະດີກ່ອນທີ່ຜ່ານມາ ເພາະທີ່ຜ່ານມາຕອນນີ້ນີ້ໜ້າຈະສະບັກສະບອມເບິດລະ. 7-8 ໂລນີ້ແມ່ນຫາແຕ່ລົງແຕ່ເຂົາບ້ານຕຸມາ ແລ້ວກະແດດຍັງເປັນໃຈຢູ່. ຕອນນີ້ປະມານ 7 ໂມງ ແດດຍັງບໍ່ມາ ຍັງບໍ່ແຮງ. ດຽວເບິ່ງຕໍ່ໄປເກມຍາວ. 24 30 ໂລແມ່ນ 24 ລະ. ອັນນີ້ແມ່ນ 50 ໂລ ຜູ້ສຸດທ້າຍນະ ລົງໄປ. ເຮົາກຳລັງໃຫ້ເວລາລາວຢູ່. 30 ອັນດັບ 25 ຄັບ. 26 ຄັບ. 27 ຕອນນີ້ກຳລັງດາວຮິວເນາະ ແຕ່ລະຄົນມີແຕ່ຄົນໄວໆ ແຕ່ສ່ວນຫຼາຍຊິເປັນໄລຍະ 30 ເບິດ ໄລຍະ 50 ນີ້ມີແຕ່ເອື້ອຍນັ້ນຜູ້ດຽວ ແຕ່ນອກນັ້ນໄປເບິດລະ. ມື້ນີ້ໜ້າຈະໄດ້ໃຊ້ເວລາຢູ່ນຳເອື້ອຍນັ້ນເປັນສ່ວນໃຫຍ່. ຕອນນີ້ກິໂລທີ 8.3 ແກັບ 30 ກວ້າງ ໝາຍເຖິງວ່າແກັບກຸ່ມນຳ ກຸ່ມຕາມ ຕາມ່ວນ. ໂອເຄ. ຕາວັນ ປະມານທີ 20 ປາຍພຸ້ນລະເດ້. ໃຜເອີຍ ໜ້າຄຸ້ນໆ. 10 position 第10名 第10名 第10名. ອັນນີ້ເດີ ຈັບໄດ້ແລ້ວ ລັດ ລະບໍ່ມີທາງໄປນີ້ນະ ລະກັບຄືນມາ. ໜ້າຄຸ້ນໆນີ້ ຖ່າຍວິດີໂອເກັບໄວ້ແລ້ວ. ລັດແລ້ວບໍ່ມີທາງໄປ ແລ້ວກັບມາຄືນ ຈັບໄດ້ແລ້ວ ເພາະວ່າເມື່ອກີ້ເພິ່ນຢູ່ໜ້າເຮົາ ແລ້ວຕອນນີ້ຢູ່ຫຼັງເຮົາ ສະແດງວ່າເພິ່ນໄປຊອກບ່ອນລັດ. ຕົງຄອນເຊັບ ຕົງຄອນເຊັບຜູ້ນີ້. ເຊັກພອຍ ເຊັກພອຍ. ກັບເລີຍໄດ້ບໍ່? ທີ 30 ປາຍແລ້ວເດ້ນີ້ 30 ປາຍແລ້ວເດ້. ໂດຍ ໂດຍ 13 14 ແລ້ວ ປະມານ 14 ຜູ້ຍິງແຫຼະ. ຕອນແລກນຶກວ່າຊິເອົາ. ຄຶກຄື້ນ ຄຶກຄື້ນ. 30 50 ພາລະກິດກໍຄືເຮົາຕ້ອງໄປອ້ອມລູກນີ້ກ່ອນ. ກິໂລທີ 10 ວິວດີແຮງ ແຕ່ວ່າແດດກຳລັງມາລະ ກຳລັງກຶມໆ. ຕອນນີ້ຊິມີແຕ່ 50 ລະ ບໍ່ໄດ້ເຈີທີມອື່ນລະ ແລ້ວກໍບໍ່ໄດ້ເຈີໄລຍະອື່ນລະ ເພາະວ່າຊົ່ວຊິໄປຈອຍກັບໄລຍະອື່ນ ເຂົາເຈົ້າໜ້າຈະແລ້ວເບິດລະ. ໂອເຄ ບໍ່ເປັນຫຍັງ ມີແຕ່ເກັບ 50 ໄປເລື້ອຍໆບາດນີ້ ແລ້ວກະແດດກຳລັງມາລະ ເບິ່ງວ່າຊິປານີບໍ່ ຫຼືວ່າຊິໄໝ້. ສະເໜ່ຂອງການແລ່ນເທວເນາະ. ກິໂລທີ 15 ມາລະ ມັນມາລະ. ເລີ່ມເຂົ້າໂໝດຂອງແທ້ລະ ຈາກທີ່ກຳລັງເຢັນໆ 4 ຊົ່ວໂມງແລກ ຕອນນີ້ຂອງແທ້ລະ ຫາແຕ່ຜ່ານໄປແຄ່ 30% ກັບລູກຄ້າພາແລ່ນເພຈ 15 ແຕ່ຄັດອອບພັດກິໂລທີ 29 ພຸ້ນ ຄວນມີກິໂລທີ 21 ພ້ອມຄັດອອບນະ. ດຽວໄປເບິ່ງວ່າຊິທັນບໍ່. ໂລທີ 16.3 ກຳລັງລົງ ຊັນໜ້າຫງາຍເລີຍ ເຮົາຕ້ອງລົງໄປພຸ້ນ. ອັນນີ້ແມ່ນລູກຄ້າເຮົາ ຕົວນ້ອຍໆຢູ່ລຸ່ມ ຕ້ອງລົງໄປກິນ 200 ເນາະ ປະມານ 200 ແມັດ. ເປັນຈັ່ງໃດ ກິໂລທີ 17? ກໍຍັງຊິວໆຢູ່. ເປັນຈັ່ງໃດ? ໝາກແຂ້ງແຊບ. ເອົ້າ ຊີພີຢູ່ຫັ້ນເດີ ໃກ້ຊິຮອດລະ. ລູກຄ້າກຳລັງໄປ ບໍ່ຢາກກົດດັນລາວຫຼາຍ ກໍເລີຍປ່ອຍລາວໄປກ່ອນ. ຕອນນີ້ເພຈ 15 ເຄິ່ງ. ໂອເຄ ຕອນນີ້ກິໂລທີ 17. ບໍ່ ເຮົາໄປຮອດ 4 ໄປ ໄປ. Yep, yep, yep. You come back already, huh? Okay, sure. ກິໂລທີ 27 ໃຊ້ເວລາໄປ 6 ຊົ່ວໂມງ ນຳມາເຈີລູກຄ້າຫ້ອງສຸດທ້າຍ. ເຈີລະ ບໍ່ໄດ້ຢາກໄປໃກ້ສ່ຳໃດ ບໍ່ຢາກກົດດັນເຂົາເຈົ້າ ກໍຍັງຢູ່ໃນເກມຢູ່ເນາະ ຍັງມີເວລາຢູ່. ອັນນີ້ຜູ້ນີ້ຫ້ອງສຸດທ້າຍ ປະມານ 2 ໂລຮອດ CP1 ບ່ອນອາຈານຢູ່. ຫິວເຂົ້າແຮງ ຢາກກິນເຂົ້າສວຍ ເພາະຕອນນີ້ຈະ 11 ໂມງປາຍລະ ເພາະອອກມາແຕ່ເຊົ້ານີ້ ຍ່ອຍເບິດລະ ເບີນເບິດລະ. ດຽວຮອດ CP1 ເບິ່ງວ່າຊິເປັນຈັ່ງໃດ. ກິໂລທີ 30 CP1 ຮອດແລ້ວ ໂຄດຮ້ອນ. ພັກກ່ອນ ພັກກ່ອນ. ໄປແກ້ວຈັກໂລທາງເທິງຫັ້ນ? 10 ກິໂລ ປະມານເທິງເລີຍ. ເລື່ອງນ້ອຍ ບໍ່ຕ້ອງມາຂູ່. ອໍ 3 ຄົນລາວ ອໍ 2 ຜູ້ຍິງ ເກັ່ງຫຼາຍ. ອໍ 4 ຄົນລາວ ກິນເຂົ້າ ກິນເຂົ້າ. ອໍ 4 ລາວ ອໍ 5 ລາວ. ກິນເຂົ້າ ກິນເຂົ້າກ່ອນ. ມາແລ້ວ ເກັ່ງ ເກັ່ງ ເກັ່ງ. ກິນເຂົ້າ ກິນເຂົ້າ. ຄົນສຸດທ້າຍໄລຍະ 50 ກຳລັງມາກິນເຂົ້າ. ເກັ່ງຫຼາຍ ເກັ່ງຫຼາຍ. ຜູ້ປະສົບໄພ. ສະວີບເປີກຳລັງຊິຂຶ້ນໄປອີກ 10 ໂລ ໄດ້ລົງມາເຈີໃຈໃໝ່. ຊິປະກ້ອງໄວ້ນີ້ ບໍ່ມີວົງ ບໍ່ມີວິວແລ້ວ ຕອນນີ້ສະພາບຮ້ອນແຮງ. ດຽວມາເຈີຢູ່ນີ້ອີກເທື່ອໜຶ່ງ ເບິ່ງວ່າສະພາບຊິເປັນຈັ່ງໃດ. ຕອນນີ້ສະຕາຟທຸກຄົນກຳລັງລຸ້ນ 15 ນາທີກັບລູກຄ້າສອງຄົນສຸດທ້າຍ ແຕ່ມີສິດລຸ້ນໆ ໜ້າຈະຖືກເຊືອດລະ. ຕອນນີ້ 14 ໂມງ 58 ກັບລູກຄ້າຢູ່ຫັ້ນປະມານ 500 ແມັດ ເຫຼືອອີກ 2 ນາທີວ່າຊິທັນບໍ່ເດີ. ຕອນນີ້ 14 ໂມງ 59 ເຫຼືອ 1 ນາທີກັບລູກຄ້າຢູ່ຫັ້ນເນາະ. ຖ້າລູກຄ້າເຂົ້າມາແລ້ວ ລາວອອກພາຍໃນ 3 ໂມງແມ່ນລາວໄດ້ໄປຕໍ່. ຖ້າລາວມາແລ້ວລາວບໍ່ທັນຕ້ອງໄດ້ DNF ເດີ. ໂອເຄ officially 3 ໂມງເດີ. ລູກຄ້າສອງຄົນບໍ່ທັນຄັດອອບ ຫ່າງຈາກເຮົາປະມານ 300 ແມັດ ເປັນຕາເສຍດາຍ ແຕ່ວ່າກໍໜ້າຈະບໍ່ທັນຢູ່ດີ ເພາະວ່າລາວຕ້ອງເຂົ້າມາ CP ແລ້ວ ແລ້ວລາວຕ້ອງໄດ້ອອກຄືນ. 3 ໂມງເປະ ແຕ່ບໍ່ທັນລະ ລາວຕ້ອງເຂົ້າແລ້ວ ລາວຕ້ອງອອກ. ພັກແລ້ວເຮົາຕ້ອງໄດ້ໄປຕໍ່ເຈົ້ານະ. ມາແລ້ວລູກຄ້າ 3 ໂມງເປະ. ສຸດທ້າຍສອງຄົນຜູ້ນັ້ນກໍ DNF ເພາະວ່າລາວບໍ່ທັນແທ້ໆ. ລາວກໍຕໍ່ເວລາ ໃຈເຂົາໃຈເຮົາເນາະ ທີມງານເຂົາເຈົ້າກໍຕ້ອງໄດ້ດູແລເຈົ້າ. ເຮົາມີຄັດອອຟ ເຮົາກໍຕ້ອງປະຕິບັດຕາມລະບຽບ. ຍັງເຫັນລາວຕໍ່ລອງຢູ່ ແຕ່ທີ່ຈິງກໍຕ້ອງຊົມເຊີຍເຂົາເຈົ້າ ເຂົາເຈົ້າມານີ້ສູ້ເຕັມທີ່ຂະໜາດ. ມາໃໝ່ປີໜ້າ. ຕອນນີ້ກິໂລທີ 38 39 ເຫຼືອອີກ 10 ໂລ. ໄປ ດຽວນີ້ກຳລັງຍ່າງຕາກແດດໄປນຳກິລາຊ້າງສະວີບເປີ. ໂອເຄ ຄລິບນີ້ກໍໜ້າກໍຊິຈົບແລ້ວລະ ເພາະວ່າເຫຼືອລູກຄ້າເອົາໄປເບິດລະ. ໄປ. ຮອດແລ້ວ 48.5 ດຽວຊິເຂົ້າ finish line ລະ ເຈີກັນ finish line.